ສະບາຍດີນ້ອງໆນັກຮຽນໝົດທຸກຄົນ, ມື້ນີ້ເຮົາມາຮຽນວິຊາພາສາລາວນຳກັນຄືແຕ່ລະມື້ເນາະ. ຫົວບົດຂອງມື້ນີ້ກໍຄືການປະສົມພະຍັນຊະນະກັບສະຫຼະອື່ນ ຊຶ່ງເປັນສະຫຼະທີ່ມີ ນ ນົກ ເປັນຕົວສະກົດ ແລະ ເປັນສະຫຼະສຽງສັ້ນ. ສະນັ້ນທຸກຄັ້ງທີ່ອ່ານສະຫຼະອື່ນບໍ່ຈຳເປັນຕ້ອງລາກສຽງຍາວເນາະ. ແລະ ກ່ອນທີ່ຈະເຂົ້າສູ່ບົດຮຽນ ກໍຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈອາຈານແດ່ເດີ. ເຮົາມາເຂົ້າສູ່ບົດຮຽນໃໝ່ນຳກັນເລີຍ. ກ ອຶນ ກຶນ, ກ ອຶນ ກຶນ, ຂ ອຶນ ຂຶນ, ຂ ອຶນ ຂຶນ, ຄ ອຶນ ຄຶນ, ຄ ອຶນ ຄຶນ, ງ ອຶນ ງຶນ, ງ ອຶນ ງຶນ, ຈ ອຶນ ຈຶນ, ຈ ອຶນ ຈຶນ, ສ ອຶນ ສຶນ, ສ ອຶນ ສຶນ, ຊ ອຶນ ຊຶນ, ຊ ອຶນ ຊຶນ, ຍ ອຶນ ຍຶນ, ຍ ອຶນ ຍຶນ, ດ ອຶນ ດຶນ, ດ ອຶນ ດຶນ, ຕ ອຶນ ຕຶນ, ຕ ອຶນ ຕຶນ, ຖ ອຶນ ຖຶນ, ຖ ອຶນ ຖຶນ, ທ ອຶນ ທຶນ, ທ ອຶນ ທຶນ, ນ ອຶນ ນຶນ, ນ ອຶນ ນຶນ, ບ ອຶນ ບຶນ, ບ ອຶນ ບຶນ, ປ ອຶນ ປຶນ, ປ ອຶນ ປຶນ, ຜ ອຶນ ຜຶນ, ຜ ອຶນ ຜຶນ, ຝ ອຶນ ຝຶນ, ຝ ອຶນ ຝຶນ, ພ ອຶນ ພຶນ, ພ ອຶນ ພຶນ, ຟ ອຶນ ຟຶນ, ຟ ອຶນ ຟຶນ, ມ ອຶນ ມຶນ, ມ ອຶນ ມຶນ, ຍ ອຶນ ຍຶນ, ຍ ອຶນ ຍຶນ, ລ ອຶນ ລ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 ຶນ, ວ ອຶນ ວຶນ, ວ ອຶນ ວຶນ, ຫ ອຶນ ຫຶນ, ຫ ອຶນ ຫຶນ, ອ ອຶນ ອຶນ, ອ ອຶນ ອຶນ, ຮ ອຶນ ຮຶນ, ຮ ອຶນ ຮຶນ, ງ ອຶນ ງຶນ, ງ ອຶນ ງຶນ, ຍ ອຶນ ຍຶນ, ຍ ອຶນ ຍຶນ, ນ ອຶນ ນຶນ, ນ ອຶນ ນຶນ, ມ ອຶນ ມຶນ, ມ ອຶນ ມຶນ, ລ ອຶນ ລຶນ, ລ ອຶນ ລຶນ, ວ ອຶນ ວຶນ, ວ ອຶນ ວຶນ, ກ ອຶນ ກຶນ, ຂ ອຶນ ຂຶນ, ຄ ອຶນ ຄຶນ, ງ ອຶນ ງຶນ, ຈ ອຶນ ຈຶນ, ສ ອຶນ ຊຶນ, ຊ ອຶນ ຊຶນ, ຍ ອຶນ ຍຶນ, ດ ອຶນ ດຶນ, ຕ ອຶນ ຕຶນ, ຖ ອຶນ ຖຶນ, ທ ອຶນ ທຶນ, ນ ອຶນ ນຶນ, ບ ອຶນ ບຶນ, ປ ອຶນ ປຶນ, ຜ ອຶນ ຜຶນ, ຝ ອຶນ ຝຶນ, ພ ອຶນ ພຶນ, ຟ ອຶນ ຟຶນ, ມ ອຶນ ມຶນ, ຍ ອຶນ ຍຶນ, ລ ອຶນ ລຶນ, ລ ອຶນ ລຶນ, ວ ອຶນ ວຶນ, ຫ ອຶນ ຫຶນ, ອ ອຶນ ອຶນ, ຮ ອຶນ ຮຶນ, ງ ອຶນ ງຶນ, ຍ ອຶນ ຍຶນ, ນ ອຶນ ນຶນ, ມ ອຶນ ມຶນ, ລ ອຶນ ລຶນ, ວ ອຶນ ວຶນ. ແລະ ບົດຮຽນຂອງເຮົາໃນສາລະອື່ນກໍໝົດພຽງເທົ່ານີ້ເນາະ. ເປັນຈັ່ງໃດ ຖືກໃຈຫຼາຍໆຄົນຫຼືບໍ່? ຖ້າຮູ້ສຶກຖືກໃຈວິດີໂອນີ້ກໍຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈອາຈານແດ່ເດີ. ແລະ ມື້ອື່ນເຮົາກໍຈະມາຮຽນນຳກັນອີກ. ສະນັ້ນ ມື້ນີ້ກໍຈົບພຽງເທົ່ານີ້ເນາະ. ຂໍຂອບໃຈ.